ກະຊວງສຶກສາທິການ ແລະ ກິລາ ໄດ້ມີການຈັດກອງປະຊຸມເຜີຍແຜ່ເຊື່ອມຊຶມທິດທາງການປັບປຸງຫຼັກສູດ 6+3+3 ແລະ ການສ້າງມະຫາວິທະຍາໄລສ້າງຄູແຫ່ງຊາດ, ເຊິ່ງໄດ້ມີຂຶ້ນໃນມື້ວັນທີ 6 ສິງຫາ 2026 ນີ້. ຈຸດປະສົງຂອງກອງປະຊຸມໃນຄັ້ງນີ້ແມ່ນເພື່ອໃຫ້ຜູ້ເຂົ້າຮ່ວມໄດ້ເຊື່ອມຊຶມຕໍ່ທິດທາງການປັບປຸງຫຼັກສູດ 6+3+3 ແລະ ການສ້າງມະຫາວິທະຍາໄລສ້າງຄູ ເພື່ອສ້າງຄວາມເຂົ້າໃຈເປັນເອກະພາບທົ່ວລະບົບການສຶກສາ ນັບແຕ່ສູນກາງລົງຮອດທ້ອງຖິ່ນ ເພື່ອເປັນພື້ນຖານໃນການນຳເອົາເນື້ອໃນຈິດໃຈ ທິດຊີ້ນຳຂອງຂັ້ນເທິງ ກໍຄືບັນດານິຕິກຳທີ່ພັກ, ລັດຖະບານ ແລະ ສະພາແຫ່ງຊາດ ໄດ້ຮັບຮອງຕໍ່ວຽກງານດັ່ງກ່າວ. ກອງປະຊຸມໃນຄັ້ງນີ້ເປັນກອງປະຊຸມທີ່ມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ, ເຊິ່ງໄດ້ຮັບຟັງການລາຍງານບັນດາເອກະສານສຳຄັນຈຳນວນໜຶ່ງ, ເປັນຕົ້ນແມ່ນ ຮັບຟັງການລາຍງານທິດທາງການປັບປຸງລະບົບການສຶກສາສາຍສາມັນ ຈາກ 5+4+3 ເປັນ 6+3+3, ການກະກຽມສ້າງຕັ້ງມະຫາວິທະຍາໄລສ້າງຄູແຫ່ງຊາດ ແລະ ສະພາບການກະກຽມຮັບນັກສຶກສາເຂົ້າຮຽນໃນມະຫາວິທະຍາໄລສ້າງຄູແຫ່ງຊາດປະຈຳສົກຮຽນ 2026 ຫາ 2027, ທິດທາງການຫັນວິທະຍາໄລຄູເປັນໂຮງຮຽນສາມັນວິຊາຊີບ. ທັງໝົດນັ້ນ, ເນື້ອໃນຕົ້ນຕໍແມ່ນແນໃສ່ຮັບປະກັນໃຫ້ແກ່ການປັບປຸງຫຼັກສູດ, ປັບປຸງພື້ນຖານໂຄງລ່າງ, ການຝຶກອົບຮົມ ແລະ ສ້າງຄູ. ນອກຈາກນັ້ນ, ກອງປະຊຸມຍັງໄດ້ມີການປະກອບຄວາມຄິດ ແລະ ແລກປ່ຽນບົດຮຽນ ເພື່ອຊອກຫາທິດທາງ, ຂັ້ນຕອນ ແລະ ວິທີການຈັດຕັ້ງປະຕິບັດທີ່ສອດຄ່ອງ ແລະ ເໝາະສົມ ເພື່ອສ້າງຄວາມເຂົ້າໃຈເປັນເອກະພາບ ແລະ ຈັດຕັ້ງຜັນຂະຫຍາຍໃຫ້ເປັນຮູບປະທຳຕົວຈິງ. ພ້ອມກັນນັ້ນ, ກອງປະຊຸມຍັງໄດ້ເອົາໃຈໃສ່ລົງເລິກທົບທວນຄືນກົນໄກ ລະບອບການປະສານງານລະຫວ່າງກະຊວງສຶກສາທິການ ແລະ ກິລາ ແລະ ບັນດາພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ແລະ ແຂວງ ເພື່ອໃຫ້ມີຄວາມກົມກຽວລົງລຽນ, ທັງໄດ້ມີການແບ່ງຄວາມຮັບຜິດຊອບຢ່າງລະອຽດຈະແຈ້ງໃນການບໍລິຫານຄຸ້ມຄອງ, ກໍຄືການຈັດຕັ້ງປະຕິບັດພາລະບົດບາດ, ສິດ, ໜ້າທີ່ຂອງແຕ່ລະຂັ້ນ. ຕອນທ້າຍຂອງກອງປະຊຸມ, ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ໄດ້ເນັ້ນໃຫ້ຜູ້ເຂົ້າຮ່ວມ ນຳເອົາເນື້ອໃນຈິດໃຈຂອງກອງປະຊຸມໃນຄັ້ງນີ້ໄປເຜີຍແຜ່, ເຊື່ອມຊຶມຢູ່ທ້ອງຖິ່ນຂອງຕົນຢ່າງກວ້າງຂວາງ ແລະ ຫັນເຂົ້າສູ່ລວງເລິກ ແລະ ຮຽກຮ້ອງໃຫ້ຂະແໜງການສຶກສາທຸກຂັ້ນ ສຸມໃສ່ປັບປຸງຫຼັກສູດໃຫ້ໄດ້ມາດຕະຖານຂອງຊາດ ແລະ ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນຢ່າງແທ້ຈິງ, ຄຽງຄູ່ກັບການປັບປຸງແກ້ໄຂຂໍ້ບົກຜ່ອງ, ຂໍ້ຈຳກັດຂອງຫຼັກສູດຕາມບົດວິພາກ ໃຫ້ມີການຫັນປ່ຽນຢ່າງຈະແຈ້ງຊັດເຈນ, ມີການລາຍງານ, ຊີ້ນຳເປັນປະຈຳ ແລະ ໃຫ້ຄວາມຄືບໜ້າທັນຕາມກຳນົດເວລາ. ສຸມໃສ່ທົບທວນຄືນທີ່ຕັ້ງຂອງສະຖານການສຶກສາໃຫ້ສອດຄ່ອງກັບສະພາບຄວາມເປັນຈິງ ແລະ ເລັງໃສ່ແກ້ໄຂບັນຫາໂຮງຮຽນທີ່ບໍ່ໄດ້ມາດຕະຖານຊັ້ນປະຖົມ ແລະ ກ້າວໄປສູ່ໂຮງຮຽນມັດທະຍົມໃຫ້ສຳເລັດໂດຍໄວ ແລະ ການສ້າງມະຫາວິທະຍາໄລຄູແຫ່ງຊາດ ແມ່ນມີຄວາມຈຳເປັນທີ່ຮີບດ່ວນ ໃຫ້ຍົກສູງບົດບາດດ້ານຄວາມຮູ້ຄວາມສາມາດຂອງຄູ ໃຫ້ທຽບທັນກັບຄວາມຮຽກຮ້ອງຕ້ອງການຂອງສະພາບເງື່ອນໄຂການສຶກສາພາກພື້ນ ແລະ ສາກົນໃນໄລຍະໃໝ່. ບົນພື້ນຖານເອົາໃຈໃສ່ສ້າງແຜນຝຶກອົບຮົມໃຫ້ແກ່ຄູຢ່າງເປັນລະບົບ ເພື່ອສ້າງຖັນແຖວຄູໃຫ້ມີຄຸນນະພາບ, ຕອບສະໜອງໜ້າທີ່ການເມືອງ ໃຫ້ມີການຫັນປ່ຽນທີ່ເຂັ້ມແຂງຍິ່ງຂຶ້ນ.